ເປັນແຕ່ທອດໄຂ່ ທອດໃຈເຂົາບໍ່ເປັນນະ. ອ້າວ ອີກແລ້ວບາດນີ້ ທອດຜ້າປ່າ ໄມ່ຕ້ອງໃຊ້ນ້ຳມັນ ແຕ່ຖ້າທອດຖິ້ມກັນຕ້ອງໃຊ້ນ້ຳຕາຫັ້ນເດ້. ໃຫ້ບັດໄປອີກລະບາດນີ້ ເນາະ ພີ່ນ້ອງເນາະ. ເບິດຝົນແລ້ວກະລົມ ເບິດລົມແລ້ວກະຝົນບາດນີ້ເນາະ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ຢູ່ບ້ານຊ່ອງຂອງນ້ອງສອນອີກຄືເກົ່າຄືເດີມ ພີ່ນ້ອງເນາະ. ໂອ້ຍ ກ້ວຍອາຍະເພິ່ນນີ້ຖືກຄົນລັກໄປອີກແລ້ວເດ້ຫາເນາະ. ເທີເນາະ ຕາເສຍດາຍ. ໂອ້ ກ້ວຍງາມໆເລີຍພີ່ນ້ອງເນາະ. ເອົ້າ ມື້ນີ້ເນາະ ເຂົ້າມາສະແດງຄວາມຍິນດີນຳນ້ອງສອນເພິ່ນພີ່ນ້ອງເນາະ. ຮູ້ແລ້ວບໍ່ເນາະ ຮູ້ແລ້ວບໍ່? ໃສ ອາລົມດີແທ້ມື້ນີ້ເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີນ້ອງຊາຍ. ໂອ້ຍ ອາລົມດີແຕ່ເຊົ້າແທ້ມື້ນີ້ເຮີ. ບໍ່ ຈັກແລ້ວ ຈັກແລ້ວ. ນັ້ນແຫຼະ ເອົາເນາະ ນັ້ນແຫຼະ ຢ່າໄປຄຽດເນາະ. ເບິ່ງ ເຮັດຫຍັງຫັ້ນ? ທອດໄຂ່. ໂອ້ຍ ຕຸດຄືເອົາຕ່ຳແທ້ເນາະ ບໍ່ມີໂຕະເນາະ. ໂດຍ. ໃສ ທອດໄຂ່ນະ ຕິດລະເບີດກ່ອນ. ມີສູດຢູ່ບໍ່ທອດໄຂ່ນີ້? ຈັກຊິສູດແບບໃດ ເນາະ ກ່ອນ. ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ ເອັຟຊີ ໂດຍ ສະບາຍດີເດີ ທີ່ເຂົ້າມາຮັບມາຊົມຊ່ອງ ບ່າວເຄີຍຫຼ້າ ເນາະ ໂດຍເນາະ. ເອົາ ຍິນດີຕ້ອນຮັບພີ່ນ້ອງເນາະ. ມື້ນີ້ເປີດຄລິບເປີດພາບມາກໍຢູ່ກັບພໍ່ຄົວຫົວລ້ອນ ພໍ່ຄົວຫົວປາດວ່າຊັ້ນຊະເນາະ. ບໍ່ແມ່ນຫົວລ້ອນຕິເນາະ. ໂດຍ. ເອົາ ພີ່ນ້ອງເນາະ ມື້ນີ້ອາລົມດີແຕ່ເຊົ້າ ສົງໄສເຫັນຫຍັງແລ້ວບໍ່ນີ້? ເຫັນແລ້ວບໍ່? ຍັງບໍ່ໄດ້ເຫັນຫຍັງ. ເຫັນບໍ່? ເປັນນັກເບິ່ງແຕ່ເຊົ້າ ຮູ້ຈັກ. ບໍ່ ຂ້ອຍເບິ່ງບໍ່ໄດ້. ເຈົ້າເບິ່ງບໍ່ໄດ້ ເປັນຫຍັງ? ຊິມຂ້ອຍອັນນັ້ນແຫຼະ. ມັນບໍ່ແມ່ນ ມື້ນີ້ສັນຍານລົ້ມ. ໂດຍ. ອ້າຍເຂົ້າມານີ້ກໍບໍ່ມີສັນຍານ. ໂດຍ. ເນາະ ວານນີ້ວ່າຊິກັບບ້ານພີ່ນ້ອງເນາະ ເບກລົດບ່າວເຜິ້ງ ປ້ຳໜ້າມັນແຕກເນາະ ປ້ຳລູກຢາງວັນນັ້ນ ກໍເລີຍບໍ່ໄດ້ກັບຊ້ຳເນາະ. ຂໍໂທດຂໍອະໄພນຳຫຼາຍໆ. ເອົາ ກໍພໍດີແຫຼະ ຖ້າທັງລຸງທັງບ່າວບຸນຂຶ້ນມາພີ່ນ້ອງເນາະ. ໂດຍ. ຜັດປ່ຽນເວນກັນຫຼືຈັ່ງໃດ? ທອດໄຂ່ກິນກັບ ກັບ ພູນ ພູນ ຜັກ ແລ້ວກໍມີອີກຢ່າງໜຶ່ງນ້ອງສອນ ເວລາຈະເອົາກັບເຂົ້າມາຕັ້ງໄວ້ເດີ. ໂດຍ. ຢ່າເອົາຈານ ຫຼືເອົາກະໂຕກປິດໄວ້ ເພາະວ່າ ໂດຍ ແມລງວັນມັນຊິຂີ້ໃສ່ ບ້ານເຮົາຊິເອີ້ນຂີ້ຂ້າງໆເດ້. ໂດຍ. ມັນຊິເຮັດໃຫ້ທ້ອງເສຍ ເຈັບທ້ອງ ທ້ອງລ່ວງ ທ້ອງລ່ວງນີ້ໜັກໄດ໋ນ້ອງເອີຍເນາະ. ໂດຍ. ໂອເຄເນາະ. ໂດຍ. ເນາະ ອາລົມດີແຕ່ເຊົ້າ ເຮາະມາແຕ່ຈອດລົດກໍຮ້ອງເພງວອດໆຢູ່ພີ່ນ້ອງເນາະ. ສຽງປານນົກກະເວົ້າຈະວ່າ. ເຖິງໃຊ້ຫຼັກເບິ່ງຄລິບກ່ອນໜ້ານີ້ ອໍ ລາວເບິ່ງບໍ່ໄດ້ພີ່ນ້ອງເນາະ. ເຫັນແລ້ວບໍ່ຄລິບ ອັນທາງລຸງຈັນເພິ່ນຂຶ້ນມາມື້ນີ້ບໍ່? ວັນຫຍັງເດ້ມື້ນີ້ເນາະ? 18 ບໍ່ມື້ນີ້ເນາະ? ເນັດມັນຕັດບໍ່ຄ່ອຍ ເພິ່ນຊິໄດ້ລົດເດ້ເນາະ ຄືວ່າເຫັນທາງລຸງເພິ່ນເອົາລົງຄລິບ ທາງເພິ່ນແຊວນ້ອງໃຫ້ນ້ອງເພິ່ນເບິ່ງຢູ່ພີ່ນ້ອງເນາະ. ໃຜເອົາລົງ? ລຸງຈັນເດ້. ກຳລັງ ລາວຊື້ມາແລ້ວ. ແມ່ນເດ້. ບໍ່ແມ່ນດອກ ລົດຂ້ອຍຢ້ານ. ອ້າວ ຊິບໍ່ແມ່ນແນວໃດລະ ຊິມີລົດໃຜນອກຈາກລົດເຈົ້າ? ບ່າວຊຽງຂຶ້ນມາຢ້ານມີ. ບ່າວຊຽງເພິ່ນເມືອແລ້ວບໍ່? ເມືອມື້ວານນີ້. ບໍ່? ເອົາ ຕ້ອງຫາໂຕະເດ້ນ້ອງສອນ. ໂອ້ຍ ຢາກມີໂຕະເດ້ເນາະ. ໄມ້ກໍບໍ່ມີ ໄມ້ກໍເບິດເລີຍ. ຄັນວ່າມີໄມ້ ເອົາອັນຈັກສະຕິງຕັດເອົາ ແລ້ວກໍພໍໄດ້ເຮັດໂຕະຢູ່ເດ້. ບານປະຕູນີ້ເນາະ ໄດ້ບໍ່? ບໍ່ມີໄມ້ລະ ເບິດໄມ້ລະນ້ອງສອນເນາະ. ໂດຍ. ໂອ້ຍ ກ້ວຍອາຍະ ເຂົາເຈົ້າລັກໄປສາມສີ່ລູກເລີຍເນາະ ຜູ້ລັກກໍໄດ້ ຈະເອົາໄວ້ໃຫ້ລາວກິນກັບເຂົ້າກໍບໍ່? ເຂົາຊີມໝົດແລ້ວ. ເຂົາຊີມບໍ່ນະຮະ? ໂດຍ ເຂົາຊີມ. ບໍ່ແມ່ນນ້ອງສອນບໍ່ຈັກຊີມນີ້ເນາະ ຮະ? ເຈົ້າບໍ່ຊີມ? ບໍ່ແມ່ນເນາະ. ຊີມຫຍັງ ຂ້ອຍລາວ ບໍ່ລັກເດີ ມັນບໍ່ດີ. ຂໍກິນ ມັນບໍ່ໃຫ້ແລ້ວກໍບໍ່ຂໍ. ໝໍ້ແຫກແຕກກະໂປະລາວ. ເມື່ອວານນີ້ລົງຄລິບສອງຊ້າແດ່ພີ່ນ້ອງເນາະ ຫາກໍໄດ້ລົງມື້ເຊົ້ານີ້ເນາະ. ພາກັນເຮັດອັນສວນກັບນ້ອງສອນເພິ່ນ. ຍັງບໍ່ທັນໄດ້ຫວ່ານບໍ່ນ້ອງ ໃນຜັກນີ້? ຍັງ. ນ້ອງອາເຈືອງຢູ່ເຮືອນບໍ່ເນາະ? ກິນເຂົ້າແລ້ວແລ້ວຈັ່ງໄປເນາະ. ໂດຍ. ເຈົ້າຊິໄປຊ່ອຍລາວບໍ່? ຊ່ອຍຫຍັງອີກ? ຊ່ອຍຂຸດດິນນະ. ເຂົາຂຸດແລ້ວແລ້ວ. ແລ້ວແລ້ວບໍ່? ເນາະ ເອົາ ພີ່ນ້ອງເນາະ ປ້າລຸງເພິ່ນກໍວ່າຖ້າຢູ່ ພີ່ນ້ອງເນາະ ຖ້າທາງບໍ່ເພິ່ງເຂົາໄປຖ່າຍບ້ານນ້ອງອາເຈືອງ ທາງບໍ່ເພິ່ງບໍ່ມີແນວສົມທົບເພິ່ນ ພີ່ນ້ອງເນາະ ກໍວ່າຊິເຂົ້າໄປຢູ່ເນາະ ເຜື່ອມີຜູ້ໃຫຍ່ໃຈດີຢາກສົມທົບຊ່ອຍບ້ານຊ່ອງເຮືອນຊານເພິ່ນເນາະ. ປ້າລຸງ FC ກໍຖາມມາຢູ່ ພີ່ນ້ອງເນາະ ວ່າເຖິງປານໃດເດ້ ບ້ານນ້ອງອາເຈືອງຊິໄດ້ປູກສ້າງຂຶ້ນເພິ່ນວ່າເນາະ. ເອົາ ກໍຖ້າທາງທີມງານກ່ອນ ພີ່ນ້ອງເນາະ. ເອົາ ມື້ນີ້ກໍຄືວ່າທາງບ່າວຕຽງທອງເພິ່ນຂຶ້ນມາໄດ້ ພີ່ນ້ອງເນາະ ກັບນ້ອງເມກເພິ່ນ ກໍເຫັນຢູ່ເນາະ ຫຼືວ່າບໍ່ເພິ່ນຈຳຜິດບໍ່ ຫຼືແນວໃດ? ບ່າວຕຽງທອງ. ເອີຍ ເຄີຍເຫັນລາວຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ລາວບໍ່ເຄີຍມາແຖວນີ້. ມາ ໂອ້ຍ ລາວແຮ່ງມາກ່ອນໝູ່ແຫຼະ ເຈົ້າບໍ່ເຫັນຊື່ໆ. ຄົກໃຫຍ່ສຸດແລ້ວບໍ່ນີ້? ຄົກນີ້ໃຫຍ່ສຸດ. ມີໃຫຍ່ອີກ ໂອ້ ມີສາມຂະໜາດເລີຍ. ເອື້ອຍເຈົ້າ ລາວຢູ່ບ້ານໃດ ນ້ອງສອນ? ບ້ານພະລອງ. ບ້ານພະລອງໃນ ຢູ່ໃສວະ? ອ້າຍເຄີຍຜ່ານຢູ່ບໍ່? ພະລອງນອກນີ້. ພະລອງນອກ. ເຄີຍຜ່ານແຫຼະ. ຢູ່ໃສ? ອ້າວ ໃກ້ໆຫ້ວຍນີ້ ວິດບ້ານດົງໜ້ອຍໜຶ່ງກໍຮອດເລີຍແຫຼະ ບໍ່ໄດ້ໄກເລີຍ. ອໍ ໃນຫ້ວຍນັ້ນນະ. ໂດຍ. ປ້າລຸງວ່າຢາກເຫັນເຮືອນເອື້ອຍເຈົ້າ. ເຮືອນເອື້ອຍຂ້ອຍຈັກຊິມີຫຍັງ. ເນາະ ຢາກລອງໄປເບິ່ງຢູ່ບໍ່? ຈັກຊິໄປເບິ່ງ ຢ້ານລາວໄປ ລາວໄປເຮັດວຽກ. ເຮັດໄປຕອນແລງ ຂ້ອຍຊິເຫັນຢູ່. ເຂົາເຮັດວຽກ. ເອົ້າ ພໍດີເລີຍ. ປູກມັນຕົ້ນ. ເຮົາຂີ່ລົດໄປຄົນລະຄັນ ອ້າຍຂີ່ນຳຫຼັງລົດໃໝ່ກໍໄດ້ດອກອ້າຍ. ສີຄືກັນຊ້ຳໃດ໋. ປ່ຽນກັນບໍ່? ປ່ຽນບໍ່ລົດໃໝ່? ປ່ຽນບໍ່? ປ່ຽນ. ເອີຍ ໂອ້ຍ ລົດອ້າຍມັນເກົ່າ ອ້າຍບໍ່ຢາກປ່ຽນປານໃດເນາະ. ປ່ຽນກໍໄດ້. ບໍ່ປ່ຽນນະ. ປ່ຽນນະ. ບໍ່ແມ່ນອ້າຍແລ້ວຢາກປ່ຽນ ເຈົ້າແລ້ວຢາກປ່ຽນ. ເອົາ ທອດໄຂ່ສູດນ້ອງສອນ ພີ່ນ້ອງເນາະ. ມື້ນີ້ອ້າຍວ່າຊິໄປປ່ຽນປ້ຳເບກມັນທາງໜ້າ. ໂດຍ. ຈັກຊິເທົ່າໃດ ມ່ວງເຂົ້າບາດນີ້ໜ້າຂ້ອຍ. ຕູ້ພໍ່ໄປໃສ? ພໍ່ຂ້ອຍ ລາວໄປຫາອັນນັ້ນ ລູກໄຂ້ຂຽດນັ້ນ. ໄຂ້ຂຽດ. ມື້ວານນີ້ຝົນຕົກ ມື້ນີ້ ມີຫຍັງໄຂ້ຂຽດ? ຊິໄປຫາໄຂ້ຂຽດແນວໃດວະ? ນີ້ແຫຼະໄຂ້ຂຽດ. ໃນນ້ຳບໍ່? ໄຂ້ຫີນບໍ່ຈັກ. ເອີ ຂຽວໆ ລູກຂຽວໆ ບໍ່? ບໍ່ໄດ້ ຂາວເດ້. ຂາວບໍ່? ມີຫຍັງເດ້ໄຂ້ຂຽດບາດ? ໄຂ້ຂຽດນ້ອຍໆນີ້ ປະມານຈັກຊ່ຳນີ້ມັນ ແຕ່ມັນເປັນໂປ່ງຫຼາຍມັນ. ເຫັດບໍ່? ຮະ? ເຫັດບໍ່ຈັກ. ຂຽດ ມັນຢູ່ໃນນ້ຳ ຢູ່ໃນນ້ຳ ຢູ່ພູ ມັນຢູ່ບ່ອນສະອາດ ມັນມີຕາດ ມີໂພນຫຍັງແດ່. ມັນຢູ່ເປັນມົງ ເປັນມົງ ເຂົ້າໃຈ? ສະອາດ ມັນບໍ່ຄືແຖວນີ້ ບໍ່ໄດ້ສະອາດ. ເບິ່ງ ຖ້າເບິ່ງພີ່ນ້ອງເນາະ ໄຂ້ຂຽດ ໄຂ້ຂຽດຊ່ຳໂປຣຕີນນີ້. ຂຽດຊ່ຳໂປຣຕີນນີ້ ບັດໄຂ່ມັນເປັນໂປ່ງບັກໃຫຍ່ໆ ມັນບໍ່ຄືກັບເຈົ້າເວົ້າໄຂ່ຂຽດກະປາດໄດ້ ຂາວແບບນັ້ນ ບໍ່ແມ່ນໄດ໋. ໄຂ່ນີ້ກິນດິບໄດ້ເລີຍໄດ໋. ອໍ ໄຂ່ຂຽດນີ້ ເອີ. ນີ້ ເວລາຕີນັ້ນ ເຈົ້າບໍ່ຕ້ອງເອົາບ່ວງອັນນີ້ ຈະເອົາສ້ອມທີ່ມັນເປັນບ່ວງມືລີງບ້ານເຮົາເອີ້ນ. ໂດຍ. ຕີມັນຊິລະອຽດງ່າຍກວ່າ. ໄປ ນີ້ແຫຼະ ເອົາຕາມນ້ອງເພິ່ນສະດວກສະບາຍນີ້ແຫຼະ. ໂອ້ ໝໍ້ລາວກໍສະອາດດີຢູ່ເດ້ພີ່ນ້ອງເນາະ. ເອີ ນ້ອງໄປ. ເຕະຕໍ່ ເພາະວ່າອັນລົ້ມຄຸບຖ້ວຍໄຂ່. ເອົາ ເບິ່ງ ໄປເຈາະເບິ່ງສວນລາວກ່ອນພີ່ນ້ອງເນາະ. ເອີ ນີ້ເດ້ ຮຽບຮ້ອຍເດ້ນະເນາະ. ປ້າໂຕ ນານຜັກລາວ ເອີນເທີນຢູ່ບ້ານນີ້ເນາະ. ຄັກໆໆ. ກິນເຂົ້ານຳກັນຈັກໜ້ອຍເນາະ ທອດໄຂ່ນີ້ເນາະ. ໂອ້ໂທ້. ກິນເຂົ້າກ່ອນ. ພໍດີແລ້ວ ອ້າຍຍັງບໍ່ທັນໄດ້ກິນເຂົ້າຊ້ຳ. ໂດຍ ກິນກາແຟໄປກ່ອນລະກິນນີ້ ບັດເຂົ້າແລ້ວຂ້ອຍ ມາແຕ່ເຊົ້າໆພຸ້ນ ກະສວຍຊ້ຳ. ໂອ້ ອາບນ້ຳຕັ້ງແຕ່ 8 ໂມງເຄິ່ງ ໄກອີ່ຫຼີເດ້ນ້ອງຊອນນີ້. ໄກ. ແມ່ນ ຢູ່ເຊໂປນພຸ້ນ. ບໍ່ແຮງແຫຼະເນາະ. ນ້ຳມັນລົດເບິດເຄິ່ງທາງ ຂີ່ມາກິນນີ້. ໝົດເຄິ່ງທາງເລີຍ. ແມ່ນ. ໂອ້ຍ ອ້າວ ເກືອບເຄິ່ງເດ້ນ້ອງຊອນ ເວົ້າອີ່ຫຼີເດ້ ບໍ່ໄດ້ຕົວະເດ້. ບໍ່ດອກ ເຈົ້າບໍ່ໄດ້ຕົວະດອກເຈົ້າ. ມາແລ້ວກໍເຈົ້າເຮັດຖະໜົນຫົນທາງ ເລີຍບ້ານແກ້ງແປ ແລ້ວບ້ານຫຍັງນ້ອງຊອນ ເລີຍບ້ານໜອງປູນາ ແກ້ງຫຼວງບໍ່? ບ້ານເຊືອປູດ. ຮະ? ບ້ານແກ້ງແປ ເລີຍບ້ານແກ້ງແປໜ້ອຍໜຶ່ງ. ແມ່ນ ເລີຍບ້ານແກ້ງແປໄປ ບ້ານກະແລງບໍ່? ເອີ ບ້ານກະແລງຫັ້ນແຫຼະ. ເອີ ບ້ານໜອງປູນານະ. ເອີບ ເອີ ພໍເອົາເມຍໄດ້ແລ້ວນີ້ ທອດໄຂ່ເປັນແຫຼະ. ເປັນແຕ່ທອດໄຂ່ ທອດໃຈເຂົາບໍ່ເປັນ. ອ້າວ ອີກແລ້ວບາດນີ້ພີ່ນ້ອງເນາະ ຄຳຄົມບາດໃຈມາອີກແລ້ວ. ເປັນແຕ່ທອດໄຂ່ ທອດໃຈເຂົາບໍ່ໄດ້. ໂອ້ ເຂົາກໍຮ້ອນເດ້ ທອດໃຈເຂົາ. ກໍຮ້ອນນັ້ນແຫຼະ ເຂົາມັກຮ້ອນ. ເຂົາມັກຮ້ອນ. ເຮົານີ້ເດ້ ທອດໃຈເຂົາບໍ່ໄດ້. ເອີ ທອດ ເພິ່ນຕ້ອງວ່າຈັ່ງຊີ້ນ້ອງຊອນ ທອດຜ້າປ່າ ໄມ່ຕ້ອງໃຊ້ນ້ຳມັນ ແຕ່ຖ້າທອດຖິ້ມກັນຕ້ອງໃຊ້ນ້ຳຕາຫັ້ນເດ້. ໃຫ້ບັດໄປອີກລະບາດນີ້. ເອີ ເຮັດຄ່ອຍໄດ໋ ຢ່າໄປຊິດໄດ໋ ນ້ຳມັນຢູ່ໃນໝໍ້ມັນປັບໃສ່ໜ້າເຮົາໄດ້ນັ້ນ. ໂອ້ຍ ແຕ່ບ່ວງແຕ່ລະຍຸງເຈົ້າບໍ່ມີບໍ່ເນາະ? ມີ. ແຕ່ບ່ວງໃຫຍ່ໆເດ້ນ້ອງ ບໍ່ມີບໍ່? ມີ. ເຮັດ ເຮັດ. ສຸກຫຼາຍບໍ່ແຊບ. ກິນສຸກຫຼາຍບໍ່ແຊບ ມັນຕ້ອງສຸກເລື້ອຍໆບໍ່? ໂອ້ ເລີ່ມເຢັນຂຶ້ນໜ້ອຍເນາະ ອາກາດກໍໄດ້. ມື້ເຊົ້ານີ້ພາກັນປ່ຽນຫ້ອງກັບລຸງເຮີມ. ພໍດີສາມຫ້ອງພໍດີ 2.6 2.7 2.8 2.9 ຫົກ ເຈັດ ແປດ ເກົ້າ ສີ່ຫ້ອງພໍດີ. ເອີ ນ້ຳອຸ່ນບໍ່ໄດ້ເນາະ ນ້ຳອຸ່ນບໍ່ທຳງານ ອັນຕະລາຍເດ້ ເຄື່ອງທຳນ້ຳອຸ່ນນີ້ ຖ້າວ່າບໍ່ມີສາຍດິນນີ້ກໍໄດ້. ໄປກິນເຂົ້າ ຊິແມ່ນຄັກໆກ່ອນ ດຽວຊິທອດອີກ. ຊິທອດອີກຢູ່ນະນີ້ ໄປທອດມື້ໜ້າບໍ່? ໂດຍ. ເບິ່ງ ເຂົ້າໄປເບິ່ງອັນກ້ວຍແມ່ໃຫຍ່ກ່ອນເນາະ ກ້ວຍອາຍະກ່ອນ ງາມພີ່ນ້ອງເນາະ ເຫັນແລ້ວກໍສະອອນໄດ໋. ປໍ ໂຕຈະແຕກ ມີຄົນກິນຂອງລາວແຫຼະ ເອີ ມີຄົນລັກກິນຂອງລາວແຫຼະ. ນ້ຳບໍ່ມາບໍ່ນ້ອງສອນ? ໄປ ນ້ຳບໍ່ມາບໍ່? ບໍ່ມາເລີຍ. ອ້າຍ ເອົາ ອ້າຍລ້າງມືກ່ອນ ຍ່າງກ່ອນເຈົ້າ. ໂດຍ. ຊອດ ຊອດ. ຮະ? ໂອ້ຍ ມາແລ້ວນີ້ ມາເຈົ້າບໍ່ນ້ອງ? ບໍ່ແມ່ນ. ລາວຢາກກິນເຂົ້ານຳນີ້ ເອົາແມ. ເອີ ລອງຊີມຢູ່. ສະບາຍດີ ສະບາຍດີປ້າລຸງ ກິນເຂົ້າເດີ. ເອົາ ເອີ້ນປ້າລຸງກິນເຂົ້ານຳ. ມາໄດ້ເວລາ. ເອົາແມ່ນ້ອງ. ດຽວກິນໝົດກ່ອນເດ້. ເອົາ ເອີ ກິນກ່ອນ ຍ່າງ ກິນກ່ອນບໍ່ຄືຍ່າງກ່ອນເດ້ນ້ອງຊອນເນາະ. ໂດຍ. ເປັນໃດ ແອມລຶ ບໍ່ແຊບ. ເອົາເນາະ ປ້າລຸງເພິ່ນວ່າເວລາກິນນີ້ຫ້າມເວົ້າກັນ ເພິ່ນວ່າເນາະ ເຂົ້າມັນຊິໂປ້ງໃສ່ກັນ ເປັນມາລະຍາດເພິ່ນວ່າເນາະ ບໍ່ໃຫ້ເຕີປາກສຽງດັງເພິ່ນວ່າເນາະ ມັນບໍ່ແຊບເດ້ນ້ອງຊອນເນາະ ກິນເຂົ້າບໍ່ເຕີປາກເນາະ ແມ່ນບໍ່? ເອີ ເອົາ ເຂົາວ່າເຮົາກິນກັບຄົນຫຼາຍໆ ກະເບົາລົງໜ້ອຍໜຶ່ງ ເບິ່ງຊີມຢູ່ ແຊບຄືເກົ່າ. ປ່ຽວເນາະ. ຫື? ມັນບໍ່ປ່ຽວແລ້ວ. ຊບພີ່ນ້ອງ ແຊບຄືເກົ່າ. ຂ້ອຍລືມຖືນ້ຳມາເລີຍ. ດຽວກັນບັດ ນ້ຳກໍບໍ່ມາ. ໂອ້ ຈັກມື້ລະ? ສາມມື້ສີ່ມື້ນີ້. ໄປກິນນ້ຳບາດນີ້ ຫານ້ຳກິນກັນເດີ. ເອົ້າ ເຮັດເອງ ແຊບເອງເນາະ. ນ້ຳເຢັນຊ່ຳບາດ ໄອ້ ບໍ່ໃຫ້ເວົ້າອີກເດີນ້ອງຈອນເດີ. ເອີ ເນາະ ເພິ່ນກໍພາກັນປູກຜັກຄືກັນ. ໂອເຄ ສົ່ງໝົດຈານໜຶ່ງລະ. ຫຶ? ສົ່ງໃຫ້ເຈົ້າ. ຫຍັງ? ກາເຟ. ໂອ້ ກິນໄປກີ້ນີ້ ກິນໄປແຕ່ວ່າກະປ໋ອງໜຶ່ງພຸ້ນ ໄປໃສ່ອີກກໍບໍ່ແຫ້ງແຫຼະ ຫົວໃຈເປັນວິນພໍດີດອກເອີຍ. ເອົາ ປະມານບ່າຍໆ ຢູ່ເນາະ ທາງ ຄືວ່າເພິ່ນຊື້ລົດໃຫ້ນ້ອງຊອນ ເພິ່ນຊິຂຶ້ນມາມື້ນີ້ບໍ່ເນາະ ຫຼືແນວໃດ? ເອີຍ ໃຫ້ຈັບ ໃຫ້ຂີ່ນຳເດີບາດໜຶ່ງເດີ ໃຫ້ຂີ່ນຳບາດໜຶ່ງເດີ. ໃຜຊິວ່າໃຫ້ເຈົ້າຂີ່? ໃຫ້ຂີ່ອ້ອມເຮືອນຈັກລອບໜຶ່ງກໍພໍດອກ. ຊັ້ນໄດ້ ເຂົາເວົ້າວ່າບໍ່ໃຫ້ເຈົ້າຂີ່. ເອີ ເອົາ ໜ້ອຍເນາະ. ໄປຂີ່ລົດແລ້ວ. ເລີ່ມມືດຄຶ້ມມາບາດນີ້ ພໍໄດ້ອັນ ພໍໄດ້ຖ່າຍຄລິບ ອາກາດໜາວວ່າ ມັນເປັນຈັ່ງຊີ້ລະ ພາກັນຂີ່ເຂົ້າໄປອັນບ້ານດົງ ພີ່ນ້ອງເນາະ ບ້ານດົງໃກ້ໆ ໜຶ່ງດອກ. ເນາະ ມີໃນໝາກຂາມບໍ່ນ້ອງສອນ? ໝົກໃນໝາກຂາມນະ. ໃນໝົກ ໝົກໃນໝາກຂາມ. ໝົກໃນໝາກຂາມ. ແມ່ນ ຈີ່ໃນໝາກຂາມນະ ຈີ່ໃນໝາກຂາມສຸກເດ້. ໂອ້ຍ ເວົ້າມາແລ້ວກໍຢາກພີ່ນ້ອງເນາະ ໝົກໃນໝາກຂາມ ກິນຈົນແຂ້ວຫັກເລີຍ ຍັງບໍ່ຫຼາບຢູ່. ກິນທັງເຄັມ ແລ້ວກະໃນໝາກຂາມ ແຂ້ວຫັກ. ໂອ້ ສ້າງໄຟເນາະ. ຈິງເລີຍ. ຕອນນີ້ອ້າຍອີ່ມແລ້ວ ກິນກາເຟເຂົ້າໄປໂລດແລ້ວໂລດແລ້ວ. ພະຍາຍາມເລີກກາເຟແຫຼະພີ່ນ້ອງເນາະ ກັບມາກິນສອງສາມມື້ນີ້ແຫຼະ. ກິນເຂົ້າຍາມເຊົ້າ ປົກກະຕິຕື່ນມານີ້ 8 9 ໂມງຊິກິນເຂົ້າກ່ອນ. ລຳບາກ ກິນກາເຟ. ແມ່ນ ແຕ່ບໍ່ກິນມັນບໍ່ໄດ້. ເອີ ຄຳວ່າຊ່ວງໜຶ່ງກໍເລີກເຊົາໄປເລີຍແຫຼະພີ່ນ້ອງເນາະ ແລ້ວຊິບໍ່ກິນ ມື້ອື່ນຊິບໍ່ກິນ ຊິກິນພວກລີໂພແທນບາດນີ້ ກິນລີໂພແທນນີ້ກໍໂອເຄເດ້ເນາະ. ໂດຍ. ນ້ອງອາເຈືອງຢູ່ເຮືອນຢູ່ບໍ່ເດ້ ນ້ອງອາເຈືອງຢູ່ເນາະ. ຈັກລະ ຢູ່ເຮືອນຢູ່ບໍ່? ຊິເຂົ້າໄປຫາທາງນ້ອງອາເຈືອງເພິ່ນກ່ອນເດີເນາະ ມື້ນີ້ເພິ່ນຢູ່ເຮືອນຢູ່ບໍ່ລະບັດເນາະ. ເພິ່ນຫົດຜັກແລ້ວບໍ່ເນາະ? ຝົນບໍ່ຕົກມື້ນີ້ຫົດໄດ້ຢູ່ດອກ. ເອີ ເນາະ ບໍ່ມີແດດເລີຍພີ່ນ້ອງເນາະ ມື້ນີ້ກໍໄດ້ ເຢັນ ລົມແຮງຊ້ຳ ຂັບລົດມານັ້ນ ເຈີດຢູ່ວ່ອງໆ ວ່ອງໆ ເອີ ແລ່ນປະມານ 60 ນີ້ປິວແຫວ່ງໆ ປະມານ 50 ຂີ່ລົດ ຂີ່ບໍ່ໄຫວ ມັນບໍ່ມີເບກໜ້າ ເບກໜ້າແລ່ນປະມານ 60 ໄວສຸດກໍໄດ້. ມີໃບຂັບຂີ່ແລ້ວບໍ່? ໃບຂັບຂີ່. ແມ່ນ ມີລົດຈັກຕ້ອງມີໃບຂັບຂີ່ເດ້. ມີ. ແນ່ ຂັບຂີ່ບໍ່ໄດ້ແລ້ວດຽວນີ້. ເອີ ຂ້ອຍບໍ່ມີລົດຈັກພຸ້ນ ລົດອີ່ຫ້າງຂ້ອຍ ໃຫ້ເຮັດບໍ່ໃບຂັບຂີ່ ຖາມມັນ. ຂີ່ຂຶ້ນພູບໍ່? ຂີ່ຂຶ້ນພູເຂົາເຈົ້າໄປກວດໄດ້ເຮີ້ຍ. ເອີ ອະໂຕ ໂອ້ຍເນາະ ເຈົ້າກໍຂີ່ໄວກະດໍ້ອ້າຍເອີຍ ເຫັນຢູ່ໝາຊິຂ້າມຖະໜົນກໍໄດ້. ໝາຊົນບໍ່ໄດ້ ໝາບໍ່ໄດ້ເປັນຫຍັງເດ້ ຄົນເຈັບປວດເລີຍເຈົ້າ. ເອົາ ມາດໃຜມາດເພິ່ນພີ່ນ້ອງເນາະ. ຕາກໂລດ. ຄຳວ່ານັ່ງຢູ່ຊີ້ກໍມ່ວນໄດ໋ພີ່ນ້ອງເນາະ ມີແບບວ່າ ເຈົ້າກໍຂັບໄວໂພດອ້າຍເອີຍເນາະ. ເອີ ຫັ້ນແຫຼະ ກໍຊິໄດ້ເວົ້າ ນະ ກໍຊິໄດ້ເວົ້າແຕ່ຂວັນນຳພວກຂັບລົດນີ້ແຫຼະພີ່ນ້ອງເນາະ. ແຕ່ສ່ວນມາກຊິເປັນລົດຫວຽດເດ້ພີ່ນ້ອງເນາະ ຂັບ ໂອ້ຍເນາະ ທາງໂຄ້ງລາວກໍແຊງ ຂຶ້ນສະພານທາງແຄບໆລາວກໍແຊງ ແຊງໄດ້ທຸກຮູບແບບ. ຈັກແນວໃດ ເນາະ ບ້ານເຮົານີ້ຕ້ອງ ຈຳກັດຄວາມເລັວຄວາມໄວເນາະ ແລ້ວກະຕ້ອງຕັ້ງດ່ານເອົາແບບນີ້ພີ່ນ້ອງເນາະ. ບໍ່ຕ້ອງມາຕັ້ງຈັບດອກວ່າລົດອັນມີໜັງສື ຮ້ອຍທັງຮ້ອຍພີ່ນ້ອງເນາະ 50 50 ແບບບໍ່ມີຢູ່ແລ້ວເນາະ ບໍ່ຕ້ອງຈັບອັນນີ້ ກະຮູ້ຢູ່ແລ້ວມັນບໍ່ມີເດ້ເນາະ. ບາດນີ້ແຫຼະ ຈັບຕົວຄວາມໄວບາດນີ້ເດີເນາະ. ເພາະວ່າຄົນບ້ານເຮົາເຂົາຊິຂີ່ທຳມະດາຢູ່ແລ້ວ ແຕ່ວ່າເພິ່ນສົ່ງເຄື່ອງ ໂອ້ ອັນຕະລາຍເລີຍເນາະ. ຖືວ່າສຸດໆເລີຍ ແບບຂັບນີ້ ລົດຈັກນີ້ແທບບໍ່ໄດ້ຢູ່ໃນສາຍຕາເພິ່ນເລີຍພີ່ນ້ອງເນາະ. ຫວຽດ ອາຈານລາວຈະຕົກຄອງມື້ ຢຽບເລີຍ. ແມ່ນແຫຼະ ອາຈານລາວຈະລົງຄອງມື້ນັ້ນກໍໄດ້. ມັນບໍ່ໄດ້ຊໍໄດ້ລົດໃຫຍ່ນີ້ ຕ້ອງຈັ່ງຊີ້ ຕ້ອງຈັບຈັ່ງຊີ້. ສົມມຸດວ່າມັນທາງນີ້ໝູ່ມັນ ທາງນີ້ໝູ່ມັນ ມັນໄປແຮງ ໂຕບໍ່ໄດ້ຢູ່ກາຍໃຫ້ມັນ ໃສ່ລົດລະ ເນາະ. ຄັນຂ້ອຍວ່າຈັກເທົ່າໃດຄົນນັ້ນຢຽບ. ເພິ່ນກໍຈັບໄດ້ຢູ່ບໍ່ເນາະ? ຈັບໄດ້ ນີ້ບໍ່ລອດແລ້ວ. ທາງນີ້ວິດເບິ່ງໃຫ້ ທາງພຸ້ນຍາວ ບໍ່ມີໃຜລອດ. ໃຜຈັບໄດ້ເນາະ ບາງຄົນມັນຊົນແລ້ວກໍໜີປົບເລີຍຫັ້ນນະ. ມີແບບຄົນລາວ ເຂົາຈັບບໍ່ໄດ້ ເຫັນຄົນລາວ ຈັກຢູ່ບ້ານໃດ ແນວນັ້ນ. ຄົນແບບທາງຫວຽດນີ້ ຫວຽດເບິ່ງໃຫ້. ໂອ້ ເນາະ ກໍຄືຊິຈົບຄລິບຈົບພາບແຕ່ພຽງສ່ຳນີ້ກ່ອນພີ່ນ້ອງເນາະ. ໂດຍ ສະບາຍດີເດີ ສະບາຍດີເດີ ສະບາຍດີ FC ທຸກຄົນ ແລະ ປ້າລຸງ. ດີໃຈນຳເດີມື້ນີ້ເດີ. ໂດຍ ສະບາຍດີເດີ ທັງສະບາຍດີອ້າຍນຳ. ໂດຍ ເນາະ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ຂໍໃຫ້ສຸຂະພາບແຂງແຮງເດີ ສາທຸ. ໂອ້ ມີຫຍັງເຮີ້ຍ ເຮີ້ຍ ລົດຕາຍເລີຍ ລົດດູດຄອງ ລົດຕົກຄອງ ລົດແກ່ລົດເລີຍເນາະ. ລົດໃຫຍ່ມັນກະເລີນເດ້ ເຂົາກໍໂດດຄອງກ່ອນລະ ລົດຢຽບໝຸນໝົດ. ເອົ້າ ອ້າຍຊິໄປແປງອັນນີ້ກ່ອນເດີຊັ້ນເດີ. ໂດຍ ນີ້ ໆ ພຸ້ນເບຣກລົມກໍໄປໝົດແລ້ວ. ໂອ້ ທາງບ່າວຊຽງເພິ່ນເມືອມື້ວານນີ້ເນາະ. ເອົາ ທາງບ່າວເຜິ້ງກໍວ່າຊິເມືອ ແລ້ວບໍ່ໄດ້ເມືອຊ້ຳພີ່ນ້ອງເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງກັບນ້ອງສອນກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງໄຄຫຼ້າຄືເກົ່າພີ່ນ້ອງເນາະ. ເອົາ ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.